ສອງ ມັນລອດຢູ່ພື້ນພໍດີ ຖືກບໍ່ ແຕ່ເຊົ້າເພິ່ນຖືກບໍ່? ຮັກ ຍົກ ຍົກ ຍົກ. ເອີ ເອົາໂລດ ບໍ່ໄດ້ ບໍ່ໄດ້ ຫາກະມານະ ຫຼືວ່າ ມັນບໍ່ໄດ້ ຈົນເຕັມຂອງ ໄປເອົາເມືອແລ້ວ ເອີ. ແປັບ ທັນຕົວດຽວ ເຕັ້ນໂດຍໆ ທັນຕົວດຽວ. ສະບາຍດີພີ່ນ້ອງ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ນຳເອົາພາບບັນຍາກາດຍາມແລງໆ ຍາມແລງບ້ານເຮົາພີ່ນ້ອງເນາະ ບັນຍາກາດດີຫຼາຍ ຢູ່ທີ່ຫົວຂົວ ບ້ານໂພນມ່ວງ ທົ່ງເຜິ້ງທົ່ງພີ່ນ້ອງເນາະ ຂົວທຳອິດ. ມາເບິ່ງກະຕຶກສະດຸ້ງພີ່ນ້ອງ ຫຼັງຈາກທີ່ເຮົາມາແຕ່ວຽກ ເພາະວ່າເມື່ອຄືນນີ້ຝົນຕົກ ຄິດວ່ານ້ຳຊິມາ ປາຂຶ້ນເນາະ ກໍເລີຍອອກມາ. ຄັນນ້ຳເຕັມຄືອັນນັ້ນເນາະ ມັນຈັ່ງຖືກເນາະ ນ້ຳສ່ຳນີ້ມັນ ປາມັນບໍ່ຢາກແລ່ນປານໃດ. ນ້ຳບໍ່ແຮງ. ນ້ຳບໍ່ແຮງ ຄືວ່າແຕ່ຝົນຄືນນີ້ກໍບໍ່ໄດ້ແຮງປານໃດເດ້. ຄັນນ້ຳມາແຮງໆແບບນັ້ນນະ ໂອ້ ຂຶ້ນ ໂອ້ ທາງເບື້ອງນັ້ນພີ່ນ້ອງ ທາງນັ້ນກໍເຕັ້ນຄວບໆ ເດໆໆ ເຕັ້ນເດີ. ເອີ ສ່ຳນີ້ມັນກໍພໍຍົກຢູ່ດອກ ຖືກບາດລະສອງ ບາດສອງ ບາດສາມ ບາດສອງ ບາດສາມ. ໂອ້ ນະ ຊິເກາະລົດເຮົາແຫຼະ. ຕົວໃຫຍ່ຂອງໃຜລະບໍ? ເຕັມຂອງແລ້ວບໍ່ແມ່ນົກ? ມາແຕ່ເວັນ ມາແຕ່ເວັນພຸ້ນນະ. ເມືອເດີ ເມືອເດີ ບັກນາເດີ. ມາຮຽນຝຶກລອຍນ້ຳ ມຶງຊິໄປແຂ່ງທີມຊາດນະ. ມື້ໃດກໍມາຫຼິ້ນແຕ່ນ້ຳນີ້ ເຕັ້ນດອງໆ. ກໍມາບໍ່ ມາ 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 ມາຕິ ຫາກໍມາບໍ່? ໂອ້ ມາແຕ່ເວັນ ຜົມມາຫາກບໍ່ໄດ້ ຫຼືວ່າເອົາເມືອໄວ້ລະເຄິ່ງໜຶ່ງ ເອົາຍັງເມືອ ຫຼືຫາກະຊ່ຳນີ້ ໝົດເທົ່ານີ້ແລ້ວ ບໍ່ວ່າດອກ ຍັງເອົາເມືອໄວ້ລະກະປຸກໜຶ່ງຮະ. ຂອງກະຫາຍ ມັນຢາກເມືອ ຂອງກະປີ້ນລະຕິ ມັນບໍ່ຖືກຂອງກະປີ້ນລະ. ບໍ່ໄດ້ໄປດຳນາບໍ່? ອັນນັ້ນກໍໄດ້ເນາະ ພໍ່ກັບແມ່ໄປດຳນາຢູ່ນາພຸ້ນເດ້ ນາງມິນ ໄປກວດດຳນາຊ່ອຍພໍ່ ຫັ້ນເດ້ ນາງເສື້ອຂາວເສື້ອແດງ. ພໍ່ກັບແມ່ດຳນາຢູ່ໂຄກພຸ້ນ ລຽວໄປດຳນາແລ້ວແບບຊີ້. ຫັ້ນເດ້ ບໍ່ເທົ່ານັ້ນ. ສາຍຫ້ວຍຈະໂລກ. ເຮົາມື້ນັ້ນໄດ້ສົ່ງຂຽດມາແຕ່ບ້ານນາເທີນນີ້ ມາໃສ່ນ້ຳຊອກແສງນ້ຳແກະເອົາໄດ້ ນ້ຳມາລ້າງ ລ້າງ ປີ້ງ ເຄັມອີກຕິ. ຄັມແລ້ວເນາະ ແລ້ວມັນເອືອບເລີຍເນາະ ເອືອບເຂົ້າທີ່ເລີຍຕິ. ມຶງຊິໂດດນ້ຳບໍ່ອີ່ນາ? ໂດດແມ ຮະ ໂດດ. ໂອ້ ໂດດບໍ່ໄດ້ກໍລອດບັງທໍ່ອອກ ທໍ່ນັ້ນໂລດ. ໂຕ ມັນສຸດແລ້ວພີ່ນ້ອງ ນີ້ສຸດລົງເລີຍ ສຸດເປັນປ່ອງເຮີບເປັນເຫີບ. ຈະວ່າຊິລຸບໍ່ຈັກ ຍາມນຳມາຈະວ່າຊິລຸ. ນີ້ເບັດບໍ່ມີຄັນບໍ່ນີ້? ເບັດບໍ່ມີຄັນກໍມີ. ເອີ ບັນຍາກາດທົ່ງນາພີ່ນ້ອງ ເຂົ້າຫວ່ານກຳລັງຂຽວ. ໂອ້ ນາເຮົາຢູ່ພຸ້ນ ນາເຮົາຢູ່ບ່ອນປ່າຫົກພຸ້ນລະ ຍັງບໍ່ໄດ້ໄປຈອບເບິ່ງ. ມັນບໍ່ໄດ້ເຫຍ ເລາະຫຼິ້ນນ້ຳເທົ່ານີ້ແຫຼະ ເລາະຕຶກເບັດ. ດຳແລ້ວລະບໍ່ນານີ້? ດຳແຕ່ເທົ່ານີ້ເນາະ ພໍດີ. ໄດ້ບໍ່? ພໍດີປີ້ງພີ່ນ້ອງ ປີ້ງ ພໍດີປີ້ງ. ບ່ອນນັ່ງກໍເໝາະຂະໜາດ ບ່ອນນັ່ງເສິກສະດຸງ ສະຫວາດສະເຫວີຍຂະໜາດ. ກົດເທົ່ານີ້ແຫຼະພີ່ນ້ອງ ຊີວິດ. ລອຍເຂົ້າສະດຸງ ເດ້ໆໆ ອໍ ຖືກແລ້ວ ຖືກແລ້ວ. ຢ່າເພິ່ງ ຢ່າເພິ່ງ ຂຶ້ນກ່ອນ ກ່ອນລົງລຸ່ມ. ໂອ້ຍ ມາຢຽບບອກຄອໃຫ້ກຸນນາໂພດ. ໄດ້ເມຍມານຳແລ້ວພຸ້ນ. ໝາຍ ເຮີ້ຍ ແມ່ແຊ່ມາພ້ອມ ມາໄວ. ເຮີ້ຍ ແມ່ແຊ່ມາພ້ອມ ຂຽນເມືອໂລດ ມາຫຼິ້ນນ້ຳເຊີຍຢູ່ຊິ. ນັ້ນເດ້ ຟັງສຽງຂຽດຈະນາຮ້ອງ ຮ້ອງອອບອອນຢູ່ອ້ອຍອອນ ເອີຍ ເຂົາເລີຍຄູ່ກັນກັບນາ. ຊິເມືອຫຼືບໍ່ເມືອຕິ? ຊິເມືອຫຼືບໍ່ເມືອຊິບໍ? ຊິເມືອຫຼືບໍ່ເມືອຊິ? ສຽງຫຍັງເຮີ້ຍ? ຮະ? ຂາດບໍ່ຈັກສູ. ໃຜ? ແລ່ໃສອີກ? ແລ່ຕົກນ້ຳເດ້. ລົດຈັກນະ. ເອີ ຕຶກປາບໍ່? ລະມາຕຶກເບັດບໍ່? ຢ້ານມາຕຶກເບັດ. ປຶບ ສົມຄວນຢູ່ພີ່ນ້ອງ. ໂອເຄ ສ່ຳນີ້ແຫຼະພີ່ນ້ອງ ສຳລັບຄລິບນີ້ ບໍ່ມີຫຍັງຫຼາຍ ນຳເອົາພາບບັນຍາກາດທົ່ງໄຮ່ທົ່ງນາຍາມແລງໆ ຢູ່ທີ່ຕີນບ້ານ ບ້ານໂພນມ່ວງພີ່ນ້ອງເນາະ ຕີນທາງເບື້ອງຕາເວັນອອກ ຕິດກັບກຳແພງວັດເນາະ ຕໍ່ກັບຂົວເຊື່ອມຕໍ່ທາງໄປບ້ານດົງເຜິ້ງພີ່ນ້ອງເນາະ. ໂອເຄ ສ່ຳນີ້ພີ່ນ້ອງ ສຳລັບຄລິບນີ້ກໍຂໍຂອບອົກຂອບໃຈສຳລັບຜູ້ທີ່ໃຫ້ການຕິດຕາມຮັບຊົມຕັ້ງແຕ່ຕົ້ນຈົນຈົບພີ່ນ້ອງເນາະ. ຝາກກົດໄລ ກົດແຊ ກົດຕິດຕາມແດ່ເດີ ຂໍຂອບໃຈ.